ກັບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ, ມື້ນີ້ມາພົບກັບນ້ອງຈອຍສາວລາວເນາະ. ດຽວມື້ນີ້ຕື່ນສວຍແດ່ຈັກໜ້ອຍເນາະທຸກຄົນ, ຕື່ນສວຍ ຊິມາແຕ່ງກິນຄືເກົ່າ. ມື້ນີ້ນະ ໄປຮ້ານ ໄປຊື້ແນວກິນຢູ່ໃນຮ້ານນີ້ກະຊິໄດ້ເປັນໝູ ອັນນີ້ເປັນແໜມບໍ ເພິ່ນວ່າແໜມ. ດຽວມື້ນີ້ຊິເອົາມາຂົ້ວທຸກຄົນ, ມັນຈະເປັນແບບວ່າ ມັນຈະມີລົດຊາດນົວສົ້ມເນາະ. ດຽວເຮົາຊິມາຂົ້ວໃສ່ຜັກກິນ ກັບໄດ້ໄຂ່. ລົງມາບ້ານເຮົານະ ມັນຈະຫ່າງໄກຈາກຕົວເມືອງເດ້ທຸກຄົນ, ແບບ ຄັນແບບເຮົາຊິເຂົ້າໄປຊື້ຊີ້ນໝູ ຊື້ຊີ້ນໄກ່ ມັນກະຊິໄກເນາະ, ມັນຊິບໍ່ທັນກິນ ກໍເລີຍວ່າ ໂອ້ ໄປໃນຮ້ານຄ້າໃນໝູ່ບ້ານນີ້ສາກ່ອນເນາະ, ເພາະວ່າໃນບ້ານນີ້ກໍມີຮ້ານຄ້າເອື້ອຍເພິ່ນຜູ້ດຽວເນາະ. ມີຫຍັງກະຊື້ມາກິນກ່ອນ. ນີ້ແຫຼະຢູ່ບ້ານເຮົາທຸກຄົນ, ຄັນແບບວ່າບໍ່ໄດ້ໄປຫາກົບຫາຂຽດກະກິນໄກ່ ກິນໝູ ກິນໄຂ່ໄປເນາະ. ໂອ້ ຫຼາຍໆຄົນກໍຖາມເນາະວ່າ ໜູຈອຍຫາຍໜ້າຫາຍຕາ ບໍ່ເຫັນຖ່າຍຄລິບເນາະ. ດຽວບັດນີ້ໜູຈອຍຊິກັບມາລົງຄລິບປົກກະຕິແລ້ວເດີທຸກຄົນເນາະ. ຜູ້ໃດຄິດຮອດກັນແດ່ ຝາກເປັນກຳລັງໃຈໃຫ້ແດ່ເດີເນາະ. ຊ່ວງນີ້ກໍຊິເຫັນແບບຢູ່ບ້ານຕະຫຼອດແດ່ ເພາະວ່າໜູຈອຍລົງມາບ້ານເນາະ, ລົງມາເບິ່ງຊ່າງເຝົ້າເຮັດເຮືອນແດ່. ຢູ່ນີ້ກະຢູ່ເຮືອນສາວລິນເດ້ທຸກຄົນ, ແຕ່ວ່າສາວລິນເພິ່ນຢູ່ນາເນາະ, ໜູຈອຍມາຢູ່ໃນເຮືອນສາວລິນ. ອາກາດບ້ານເຮົາກໍເລີ່ມໜາວ ເລີ່ມໜາວແລ້ວທຸກຄົນ, ເລີ່ມມີລົມເນາະ. ມາບ້ານເຮົານະດີຢ່າງໜຶ່ງໄດ໋ທຸກຄົນ, ເຮົາໄດ້ເຮັດກັບເຂົ້າກິນເອງເນາະ. ແຕ່ວ່າຖ້າວ່າຢູ່ໃນເມືອງນະ ສ່ວນມາກນະຈະຊື້ເນາະ. ໜຶ່ງເລີຍຊື້ນີ້ມັນກະເປືອງຄ່າໃຊ້ຈ່າຍແລ້ວແມ່ນບໍ່ທຸກຄົນ? ແຕ່ວ່າມາຢູ່ບ້ານເຮົາ ເຮົາໄດ້ແຕ່ງຢູ່ແຕ່ງກິນເອງ. ແຕ່ກໍມີຂໍ້ດີເນາະ, ເຮົາແຕ່ງຢູ່ແຕ່ງກິນເອງ ກໍຄືວ່າ ມັນຈະໄດ້ກິນອາຫານທີ່ວ່າເຮົາມັກເນາະ, ເພາະວ່າເຮົາແຕ່ງເອງເດ້ທຸກຄົນ. ມັກລົດຊາດໃດກໍຄືເຮັດເອົາເລີຍ. ແຕ່ຖ້າວ່າໜູຈອຍຕອນທີ່ວ່າຢູ່ໃນເມືອງເນາະ ຮູ້ສຶກວ່າກິນພໍແລ້ວທຸກຄົນ, ອາຫານກະຮູ້ສຶກວ່າບໍ່ຄ່ອຍແຊບປານໃດ. ຖ້າວ່າເປັນຊ່ວງເຊົ້າທີ່ເຮົາເລັ່ງລີບເນາະ, ເຮົາກິນແລ້ວຟ້າວເຮັດງານຫັ້ນນະ. ໄປທຸກຄົນ ເວົ້າຫຼາຍແລ້ວ ດຽວຊິອັນນີ້ກ່ອນ, ດຽວຊິໄປລ້າງຜັກມາຂົ້ວໃສ່ແໜມກ່ອນເນາະ. ເບິ່ງທຸກຄົນ ຜັກນີ້ກະງາມໆ ໄປເກັບຢູ່ເຮືອນຍ່າເນາະ, ເພິ່ນປູກເອງ. ປູກເອງນີ້ນະ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງເລີຍທຸກຄົນ, ໃສ່ແຕ່ຂີ້ເປັດຂີ້ໄກ່ ເພາະວ່າເພິ່ນລ້ຽງເດ້, ລ້ຽງເປັດລ້ຽງໄກ່ເນາະ, ລ້ຽງໝູ. ທຸກຄົນສັງເກດບໍ່ວ່າ ຖ້າວ່າເຮົາຊື້ຜັກນຳຕະຫຼາດເນາະ, ຖ້າມາແຊ່ຕູ້ເຢັນນະ 2-3 ມື້ ມັນກໍຈະແບບວ່າ ມັນເອີ້ນວ່າແນວໃດ ມັນເປື່ອຍຫັ້ນນະ. ແຕ່ວ່າອັນນີ້ນະ ເກັບມາໄດ້ປະມານ 3-4 ມື້ແລ້ວ ແຊ່ຕູ້ເຢັນໄວ້ກໍຍັງແບບ ກ້ານຍັງແຂງຄືເກົ່າ, ບໍ່ຄືຜັກເຮົາຊື້ນຳຕະຫຼາດ. ລວກກິນກໍແຊບທຸກຄົນ, ລວກກິນກັບປົ່ນກົບເນາະ, ກ້ານມັນຈະຫວານໆ. ອີກບໍ່ກີ່ມື້ກໍຊິເບິດປີແລ້ວພີ່ນ້ອງເນາະ. ປີໃໝ່ຜູ້ໃດແດ່ເນາະ ໄດ້ຢຸດງານ ໄດ້ກັບບ້ານຢູ່ບໍ່? ອຸ້ຍ. ມັກກິນຜັກເດ້ທຸກຄົນ ກໍເລີຍແບບຊິໃສ່ຊີ້ນຫຼາຍໆນີ້. ໂອ້ຍ ສະອອນ ມີແຕ່ຍອດງາມໆ. ດຽວມື້ໜ້າຖ້າໄດ້ໄປເກັບອີກ. ອຸ້ຍ ທຸກຄົນ ຖ່ານກໍໄດ້ ຮູ້ສຶກວ່າກ້າໆ ຖ່ານມັນກ້າ ກໍຄືແບບມັນຕິດໄວ້ຫັ້ນນະທຸກຄົນ. ກິນອາຫານຍາມເຊົ້າ ກິນແບບໃສ່ຜັກຫຼາຍໆ ໃສ່ຜັກຫຼາຍໆ ເພີ່ມວິຕາມິນທຸກຄົນ. ທີ່ຈິງນະ ຕອນເຊົ້າກໍມີ ຢູ່ບ້ານເຮົາກໍມີຕະຫຼາດນ້ອຍແລ່ນຢູ່ດອກທຸກຄົນ ແຕ່ວ່າໜູຈອຍຕື່ນບໍ່ທັນເນາະ. ເພິ່ນແລ່ນຕັ້ງແຕ່ 6 ໂມງປາຍ 7 ໂມງ ເພາະວ່າໃນຕະຫຼາດນ້ອຍເພິ່ນກໍຊິຂາຍແນວຢູ່ແນວກິນເນາະ ມາເລາະຂາຍນຳບ້ານ. ພໍແລ້ວທຸກຄົນ ອັນນີ້ໄວ້ຕົ້ມໃສ່ໝີ່ກິນ. ໂອ້ ໂອ້. ສອງສາມມື້ກ່ອນນະ ອາກາດໜາວໆ ທຸກຄົນ ແຕ່ວ່າມາມື້ນີ້ຮູ້ສຶກວ່າອາກາດບໍ່ໜາວຫຼາຍເນາະ. ດຽວໄປລ້າງຜັກກ່ອນທຸກຄົນ. ມີຜູ້ໃດເຄີຍກິນຢູ່ບໍ່ພີ່ນ້ອງ ຜັດແໜມ? ດຽວເຮົາຊິມີແຕ່ຕຳກະທຽມໃສ່ທຸກຄົນ ເພາະວ່າຕອນເຊົ້າບໍ່ຢາກກິນເຜັດຫຼາຍເນາະ. ໃສ່ນ້ຳມັນໜ້ອຍໜຶ່ງ. ໂອ້ຍ ສຽງກໍເລີ່ມບໍ່ມີແລ້ວທຸກຄົນ. ອັນນີ້ກໍຄືແໜມທີ່ວ່າເຮົາຊິຂົ້ວ. ຜູ້ໃດບໍ່ຢາກຂົ້ວກໍເອົາໄປປີ້ງກໍໄດ້ພີ່ນ້ອງ. ແປັບໜຶ່ງທຸກຄົນ ແກະແໜມຊະກ່ອນ. ໂອ້. ພິເສດໃສ່ໄຂ່ທຸກຄົນ. ປາດເອົາດີກວ່າພີ່ນ້ອງ. ຮູ້ສຶກວ່າແໜມມັນຢາກຫຍາບໜ້ອຍໜຶ່ງ. ແໜມອັນນີ້ເພິ່ນໜ້າຊິເອົາໄປປີ້ງເດີທຸກຄົນ ແຊບ. ແໜມສົ້ມ ເພິ່ນວ່າແໜມມັນຈະອອກສົ້ມໆເນາະ. ເລີ່ມມີກິ່ນຫອມທຸກຄົນ. ບໍ່ຕ້ອງປຸງຫຍັງຫຼາຍເດີທຸກຄົນ ເພາະວ່າແໜມເພິ່ນຊິມີຄວາມ ມັນຈະມີລົດຊາດຢູ່ແລ້ວເນາະ. ຂາດບໍ່ໄດ້ນັ້ນກໍຄືນ້ຳຕານຈ້າ. ໃສ່ໄປເລີຍທຸກຄົນ ເພາະວ່າມັກກິນຜັກ. ແໜມອັນນີ້ມັນຕ້ອງ ເວລາເຮົາຜັດນີ້ມັນຕ້ອງແບບອອກຫວານໆໜ້ອຍໜຶ່ງທຸກຄົນ ມັນຈຶ່ງແຊບ. ເຕີມຜົງນົວນຳເດີທຸກຄົນ ຜົງຊູລົດ ຜົງວິເສດ. ເຈົ້າຊິວ່າເຮັດກິນແຊບປານໃດກໍຢ່າທຸກຄົນ ຖ້າຂາດແປ້ງນົວໄປນີ້ແມ່ນອັນບໍ່ແຊບເລີຍ. ທີ່ຈິງເມນູນີ້ກະໜູຈອຍເຄີຍເຮັດກິນແລ້ວເນາະເທື່ອໜຶ່ງ ກໍຮູ້ສຶກວ່າກະແຊບດີ ກໍເລີຍເອົາມາເຮັດອີກ. ປົກກະຕິອັນໜູຈອຍຈະເຄີຍກິນແຕ່ແບບເພິ່ນຈະເອົາໄປຂົ້ວ ຂົ້ວບໍ່ ຫາກບໍ່ໄດ້ໃສ່ຜັກ ບໍ່ໄດ້ໃສ່ໄຂ່ໃນນີ້ເນາະ ແໜມ. ຫຼືວ່າຝັ່ງໄທເພິ່ນມີບໍ່ພີ່ນ້ອງ ເຮັດແນວນີ້? ໜູຈອຍກໍບໍ່ເຄີຍກິນຢູ່ໃສເນາະ ມີແຕ່ວ່າເຮັດເອງ. ດຽວໃຫ້ຜັກສຸກກ່ອນເດີທຸກຄົນ ຈັກໜ່ອຍເນາະ. ປ້າ ທຸກຄົນ ໃຫ້ພີ່ໆ FC ເນາະ ຕັ້ງຊື່ເມນູນີ້ໃຫ້ໜູຈອຍແດ່ ວ່າຊື່ເມນູຫຍັງ. ແຕ່ວ່າໜູຈອຍກໍຊິເຮັດຄ້າຍໆຄືຜັດຊີ້ນໝູອີ່ຫຍັງທົ່ວໄປເນາະ ແຕ່ວ່າຈະໃສ່ຜັກໃສ່ໄຂ່. ອຸ້ຍໆ ຕັ້ງຊື່ໃຫ້ແດ່ພີ່ນ້ອງ. ໄປແຕ່ເຮັດກັບເຂົ້າມາກະເປັນເມນູນີ້ແຫຼະທີ່ແບບເຮັດແບບຢາກກິນຫຍັງແລ້ວກໍໃສ່ລົງໄປ ແຕ່ວ່າບໍ່ຮູ້ຊື່ເມນູ. ປ້າ ທຸກຄົນ ຕອນນີ້ນະກິ່ນຫອມແຮງ. ຊີມກ່ອນເດີພີ່ນ້ອງ. ເຮົາຂົ້ວແໜມແບບນີ້ນະ ບໍ່ຕ້ອງຖ້າໃສ່ສົ້ມໝາກເລັ່ນເດີທຸກຄົນ ເພາະວ່າແໜມເພິ່ນຈະມີຄວາມສົ້ມຢູ່ແລ້ວເນາະ. ສະນັ້ນແລ້ວເຮົາບໍ່ຕ້ອງໃສ່ຈ້າ. ຜູ້ໃດຢາກໃສ່ໝາກພິກກໍສາມາດຕື່ມລົງໄປໄດ້ທຸກຄົນ. ເພາະວ່າໜູຈະ ຂໍໂທດຫຼາຍໆເນາະ ເພາະວ່າໜູຈອຍບໍ່ໄດ້ໃສ່ໝາກພິກທຸກຄົນ. ກຳລັງຊິເວົ້າວ່າໜູຈອຍບໍ່ໄດ້ໃສ່ໝາກພິກ. ເບິ່ງກ່ອນເດີພີ່ນ້ອງ. ແປັບໜຶ່ງທຸກຄົນ. ແຂນນ້ອຍໆເນາະ ມັນຈັບບໍ່ໄຫວ ເລີຍອັນນີ້ເອົາຊະ. ນີ້ ພີ່ນ້ອງ. ນ້ຳອໍເຈາະ ນ້ຳອໍເຈາະ ເພາະວ່າເຮົາບໍ່ໄດ້ກິນກັບເຂົ້າເຈົ້າເນາະ ເລີຍວ່າໃສ່ນ້ຳບໍ່ຫຼາຍ. ດຽວອັນນີ້ຈົ່ງໄວ້ພີ່ນ້ອງ ຈັກໜ່ອຍສາວລິນເພິ່ນຂຶ້ນມາ ເພິ່ນຊິຫິວເຂົ້າ ໄວ້ໃຫ້ສາວລິນຊີມ. ອັນເພິ່ນວ່າຖ້າວ່າກິນເຂົ້າແລ້ວມີອັນແນວກິນຖ້ວຍດຽວນະ ຄະລຳບໍ່ພີ່ນ້ອງ? ແຕ່ວ່າໜູຈອຍບໍ່ໄດ້ຄະລຳດອກເດີ ແຕ່ວ່າເປັນຄົນມັກຈ້ຳແຈ່ວ. ດຽວຊິຕຳແຈ່ວກ່ອນທຸກຄົນ. ແຕ່ວ່າບໍ່ມີພິກອັນນັ້ນເນາະ ໃສ່ພິກແຫ້ງແບບນີ້ເລີຍ. ບໍ່ຈີ່ກໍໄດ້ທຸກຄົນ ເປັນຄົນງ່າຍໆ ບໍ່ຕ້ອງຈີ່ກໍໄດ້. ຕຳແບບນີ້ແລ້ວກໍໃສ່ເລີຍ. ພີ່ນ້ອງ ເອົາຈິງໆເນາະທຸກຄົນ ສຳລັບຈອຍເນາະ ທີ່ຈິງກໍເປັນຄົນທີ່ວ່າບໍ່ໄດ້ແຕ່ງກິນເກັ່ງເດ້ ແຕ່ວ່າເຮົາເຮັດເລື້ອຍໆເນາະ ແບບວ່າເຮັດຊ້ຳໆ ກະເລີ່ມແບບຈັບໄດ້ ກະໄດ້ວ່າ ເຮົາຕ້ອງໃສ່ນັ້ນນີ້ເທົ່າໃດເນາະ ກະເລີ່ມແຊບວ່າແນວນີ້ຊະທຸກຄົນ. ຊ່ວງເຮັດໃໝ່ໆນີ້ກະ ຜູ້ໃດທີ່ຕິດຕາມໜູຈອຍນະຈະຮູ້ເນາະ ຊ່ວງແລກໆເຮັດກະບໍ່ຄ່ອຍໄດ້ເຮັດເມນູຍາກຫຍັງດອກ ເຮັດເມນູງ່າຍໆ. ແຕ່ພີ່ໆ FC ຊິຖາມວ່າ ແຕ່ປັດຈຸບັນໜູຈອຍເຮັດເມນູຫຍັງທີ່ມັນຍາກແດ່ເນາະ ເຮັດແຕ່ເມນູງ່າຍໆ. ຜູ້ໃດຢາກໃຫ້ເຮັດເມນູຫຍັງລອງຄອມເມັນມາເບິ່ງທຸກຄົນ. ບາງທີໜູຈອຍກໍຄິດບໍ່ອອກນະວ່າຊິເຮັດຫຍັງມາໃຫ້ພີ່ນ້ອງເບິ່ງເນາະ ຖ້າເມນູເກົ່າໆເດີມໆຫຼາຍກໍຢ້ານພີ່ນ້ອງເບື່ອ. ແຕ່ກະມື້ນີ້ກະເປັນເມນູທີ່ວ່າບໍ່ເຄີຍເຮັດເນາະ ເຮັດ ຄັນຊິວ່າບໍ່ເຄີຍເຮັດກໍເຄີຍຢູ່ ແຕ່ວ່າບໍ່ໄດ້ເຮັດລົງອັນ ເຮັດຄລິບເນາະ. ໂອ້ຍ ໃສ່ໂລດທຸກຄົນ. ແຕ່ວ່າເຮັດກິນແບບບໍ່ໄດ້ກິນຫຼາຍຄົນເນາະ ແຕ່ວ່າມື້ນີ້ນີ້ເຮັດກິນຫຼາຍຄົນ ເປັນເມນູທີ່ບໍ່ເຄີຍເຮັດຢູ່ໃສມາກ່ອນ. ແຈ່ວນີ້ກໍນ້ຳປາແດກ ແລ້ວກະແປ້ງນົວງ່າຍໆ. ດຽວຊິຊອກໝາກນາວມາບີບໃສ່ກ່ອນທຸກຄົນ. ເອົານ້ຳນີ້ໃສ່ໜ້ອຍໜຶ່ງທຸກຄົນ. ສູດເຮັດແຈ່ວໜູຈອຍບໍ່ໄດ້ຍາກເດ້ທຸກຄົນ ປະມານນີ້ເລີຍ. ໄປພີ່ນ້ອງ ແລ້ວແລ້ວ ບັດນີ້ໄປກິນເຂົ້າເຊົ້າກັນເລີຍ. ໄປ ມາພີ່ນ້ອງ ມາຊິມເບິ່ງ ຜູ້ຊິມເຮົາ ຊິມເບິ່ງດູຫຼາຍ. ບໍ່ໂອ ມາແມ່. ເປັນໃດລອຍ ແຊບຢູ່? ບໍ່ແຊບກໍຕ້ອງແຊບ. ປ້າ ພີ່ນ້ອງ ເຂົ້າຮ້ອນໆ. ອັນນີ້ລູກຊາຍນອນຫຼິ້ນຢູ່ທຸກຄົນ. ສະບາຍດີ. ສະບາຍດີ. ເພິ່ນຢາກລຸກທຸກຄົນ. ມາພີ່ນ້ອງ ກິນເຂົ້າເດີພີ່ນ້ອງເດີ. ເປັນຈັ່ງໃດ? ຊື່ເມນູນັ້ນແຫຼະ ໃຫ້ພີ່ໆ FC ຕັ້ງໃຫ້. ມີນ້ຳຢູ່ແຕ່ນ້ຳບໍ່ຫຼາຍ. ຍັງຕົ້ມເນາະ. ລູກຊາຍຢູ່ທາງຫຼັງທຸກຄົນ. ແຊບຢູ່. ແຊບ. ຖືວ່າຜ່ານເດີທຸກຄົນ ເອົາໄປເຮັດກິນໄດ້. ເຈົ້າເຄີຍກິນຕິ ປີ້ງແໜມສົ້ມທີ່ເຂົາເຈົ້າປີ້ງຂາຍນະ? ອັນນີ້ແຫຼະ.